ໜ້າຖ້ຳເນາະທຸກຄົນນີ້ ແລະ ຖ້ຳກໍຈະແມ່ນຢູ່ໃນພູໜ່ວຍນີ້ ຍາວເຕີບເດ້. ນີ້ເນາະ ໄດ້ປີ້ລະນີ້ 15,000 ກີບຕໍ່ຄົນ. ວ່າມີປາເດ້ເນາະ ປາທຳມະຊາດ ກໍເລີຍຈະຊື້ຫົວອາຫານໄປຖົງໜຶ່ງ ເກືອປາ. ນີ້ນະ ກໍເປັນສູນຂໍ້ມູນເບື້ອງຕົ້ນທີ່ຢູ່ປາກຖ້ຳເພິ່ນບໍລິການ. ຈຸດນີ້ຈະເປັນຈຸດບໍລິການທີ່ໃຫ້ນັກທ່ອງທ່ຽວເຂົ້າເນາະ ອ້າຍເນາະ. ເຈົ້າ ແມ່ນແລ້ວ. ເພິ່ນວ່າຖ້ຳນີ້ກໍຍາວເຕີບ. ຕົວນີ້ເປັນແຜນທີ່ ຫຼືວ່າແຜນທີ່ຕົວລວມເນາະ. 16 ກິໂລ. ຄວາມຍາວຂອງຖ້ຳນີ້ປະມານ 16 ກິໂລແມັດ, ແຕ່ວ່າຈຸດທີ່ເພິ່ນໃຫ້ທ່ອງທ່ຽວແທ້ໆ ກໍແມ່ນ 800 ແມັດເນາະ, ໃນຊ່ວງປະມານ 800 ແມັດ ທີ່ອຳນວຍຄວາມສະດວກ, ມີເທເບຕົງ ແລ້ວກະເພິ່ນເຮັດລາວຈັບ ແລ້ວກະມີດອກໄຟໃຫ້ຢູ່ໃນຖ້ຳເນາະ. ຈຸດນີ້ແມ່ນຫຍັງອ້າຍ? ຕົວນີ້ນີ້ ແມ່ນພື້ນທີ່ຈາກອັນໃນເມືອງຂຶ້ນມາເນາະ. ອໍ ອັນນີ້ກໍເປັນອັນເສັ້ນທາງ 13 ເໜືອເນາະ. ອໍ ເປັນທາງໄປທາງນ້ຳທາ ໄປບໍ່ແກ້ວ. ອໍ ຕົວສາມແຍກທີ່ປາກຖ້ຳນີ້ເນາະ ຈະອອກໄປທາງອັນ ແມ່ນ ອັນຈະແມ່ນອັນນ້ຳບໍ່ຕາໄກ. ອໍ ອອກບ້ານນ້ຳບໍ່ຕາໄກ. ໂດຍ ໂດຍ ກະສະຫຼຸບລວມແລ້ວກໍຄືແຜນທີ່ລວມຂອງເມືອງໄຊມາຫາຖ້ຳຈອມອ່ອງເນາະ, ແຕ່ລະຈຸດເພິ່ນບອກລາຍລະອຽດ. ຄວາມຈິງແລ້ວບ້ານລ່າງທີ່ເຮົາກາຍມາມີຕາດນ້ຳແປັກວ່າຊັ້ນ. ນີ້ເນາະ ຕາດນ້ຳແປັກຢູ່ບ້ານລ່າງທາງມານີ້ເລີຍ. ຕົວນີ້ເດອ້າຍ ຕົວນີ້ເປັນແຜນທີ່ ແຜນທີ່ຫຍັງ? ອັນຢູ່ໃນວົງຖ້ຳໄປເລີຍ ວົງສະຖານທີ່ຕົງນີ້. ອໍ ຂອບເຂດທ່ອງທ່ຽວຖ້ຳຈອມອ່ອງເຮົາເນາະ. ອັນນີ້ຈະເປັນເສັ້ນທາງ ອັນນີ້ຈະເປັນຕະຫຼາດຕົງນີ້. ອໍ ເພິ່ນຈະມີບໍລິການຕະຫຼາດ. ຕະຫຼາດນີ້ເປີດເປັນອັນມື້ຫວາອ້າຍ? ຕະຫຼາດນັດເຮົານີ້ ເພິ່ນກຳນົດມື້ເປີດຫວາ? ມີແຕ່ຊ່ວງສົງການ. ອໍ ຊ່ວງສົງການເນາະ. ເຈົ້າ ຊ່ວງສົງການ ແຕ່ວ່າຊ່ວງນີ້ອັນຈະຂາຍແຕ່ສາມຫຼັງ ສ່ວນມີອັນຝາລວດ. ໝາຍຄວາມວ່າມີຮ້ານທີ່ເປີດປະຈຳຢູ່ເນາະ ສາມຮ້ານ ເພື່ອບໍລິການນັກທ່ອງທ່ຽວທີ່ຈະມາທ່ອງທ່ຽວແຕ່ລະມື້ຫັ້ນ. ກະໄດ້ຂໍ້ມູນຄ່າວໆແລ້ວເນາະ ບັນດາທ່ານ ແລ້ວຈະເຂົ້າ ພາທ່ານຜູ້ຊົມເຂົ້າໄປໃນຖ້ຳກັນ. ເຈົ້າ ນີ້ກໍເປັນທາງເຂົ້າເນາະ ທາງເຂົ້າປາກຖ້ຳ ທ່ານຜູ້ຊົມ. ສອງເບື້ອງທາງກໍຈະບັນຍາກາດປະມານນີ້ ເປັນສຸມບົງເນາະ ສຸມໄມ້ບົງ ສຸມໄມ້ໄຜ່. ກະເພິ່ນກະຈະປັກປ້າຍຫ້າມດັງໄຟ ມີໂຕະເນາະ ໂຕະຫີນໃຫ້ນັ່ງຕາມທາງ ແລ້ວກະເພິ່ນກະມີບໍລິການຫ້ອງນ້ຳອີກ ຢູ່ໜ້າປາກຖ້ຳນີ້ເລີຍ. ເບິ່ງນ້ຳໃສໆແບບນີ້ ຄິດວ່າບໍ່ມີປາ ແຕ່ວ່າເວລາໂຍນຫົວອາຫານລົງໄປແລ້ວ ປາໂຄດຫຼາຍເລີຍທຸກຄົນ. ເປັນປາທຳມະຊາດເນາະ ປາທຳມະຊາດ ເພິ່ນບໍ່ໄດ້ເອົາມາປ່ອຍ ມັນມີຢູ່ຕາມທຳມະຊາດ ແລ້ວກະມັນຈະໄດ້ກິນຫົວອາຫານຈາກນັກທ່ອງທ່ຽວ ແລ້ວກະຜູ້ທີ່ດູແລນີ້ເພິ່ນກະເອົາອາຫານມາເກືອມັນເນາະ. ຫຼິ້ນເອົາໝົດແຮງຄືກັນທ່ານຜູ້ຊົມ ເມື່ອຍເຕີບ. ໂດຍທຸກຄົນ ຈາກຂໍ້ມູນຈຸດນີ້ບອກໃຫ້ເຮົາຮູ້ວ່າ ຖ້ຳຈອມອອງແຫ່ງນີ້ເນາະ ຖືກຄົ້ນພົບມາເປັນເວລາ 100 ກວ່າປີແລ້ວບັນດາທ່ານ ຈາກປະຊາຊົນບ້ານຈອມອອງນີ້ເອງເນາະ ເຊິ່ງເພິ່ນໄດ້ມາຊອກຫາຕໍ່ເນາະ ຕໍ່ຂຸມ ເຊິ່ງກໍເປັນທີ່ມາຂອງຊື່ຄຳວ່າຈອມອອງ. ຄວາມຈິງແລ້ວເປັນພາສາຂອງຊົນເຜົ່າເນາະ ພາສາຊົນເຜົ່າ ກໍຄືຈອມອອງນີ້ໝາຍເຖິງການນຳຕໍ່ ຫຼືວ່າການໄປຊອກຫາຕໍ່ນັ້ນເອງເນາະ ເປັນພາສາກະມຸນັ້ນເອງ ຈອມອອງເນາະ ເປັນການນຳຕໍ່ ເຊິ່ງເປັນທີ່ມາຂອງຊື່ຂອງຖ້ຳແຫ່ງນີ້ເນາະທຸກຄົນ. ແລະ ກໍມີການເຜີຍແຜ່ຂໍ້ມູນທີ່ວ່າໃນການຄົ້ນພົບນີ້ ໃຫ້ປະຊາຊົນ ຫຼືວ່າສັງຄົມພາຍນອກນີ້ຮູ້ ປີ 2004 ຫາ 2005 ເນາະ ແລະ ກໍມີການສຳຫຼວດຄັ້ງທຳອິດຈາກນັກສຳຫຼວດຫ້າປະເທດ ຄືມາຈາກຢູໂຣບທັງນັ້ນເນາະ ຄືເຢຍລະມັນ ມີຝຣັ່ງ ມີຣັດເຊຍ ອີຕາລີ ແລະ ກະປະເທດສະເປນ ທີ່ວ່າເຂົ້າມາສຳຫຼວດປີ 2007 ເປັນຄັ້ງທີໜຶ່ງເນາະ ແຕ່ວ່າກໍຍັງບໍ່ທັນສຳຫຼວດສົມບູນ ຫຼືວ່າບໍ່ທັນໄດ້ຂໍ້ມູນຄົບຖ້ວນເທື່ອ. ເພິ່ນກໍກັບມາສຳຫຼວດອີກ ໂດຍແມ່ນທີມເກົ່າເນາະ ປີ 2009 ໂດຍແມ່ນທີມນັກສຳຫຼວດຊຸດເກົ່າມາ ແລະ ກະໄດ້ສຳຫຼວດ ແລະ ກະແຕ້ມແຜນທີ່ຂອງຖ້ຳແຫ່ງນີ້ອອກສຳເລັດປີ 2009 ເນາະ ແລະ ກະຕໍ່ມາກໍຈະມີການບູລະນະເສັ້ນທາງເນາະ ບູລະນະເສັ້ນທາງ ມີການທະລຸເສັ້ນທາງມາຫາຖ້ຳຈອມອອງ ແລະ ກະມີການກໍ່ສ້າງເນາະ ພື້ນຖານໂຄງລ່າງ ສິ່ງອຳນວຍຄວາມສະດວກຕ່າງໆ ບໍລິເວນໃກ້ຄຽງກັບຖ້ຳແຫ່ງນີ້ ລວມໄປເຖິງພາຍໃນຖ້ຳ ແລະ ກະທາງຂຶ້ນມານີ້ອີກດ້ວຍທຸກຄົນ. ແລະ ສຳລັບໂຄງການພັດທະນາກໍໄດ້ສຳເລັດໃນວັນທີ 31 ເດືອນ 12 ເນາະ 2021 ຫຼືວ່າທ້າຍປີ 2021 ນັ້ນເອງ. ແຕ່ວ່າເພິ່ນກໍໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວ ຫຼືວ່າປະຊາຊົນພາຍໃນແຂວງ ພາຍໃນປະເທດເຮົານີ້ ໄດ້ເຂົ້າມາຢ້ຽມຊົມຕັ້ງແຕ່ກາງປີເນາະ ກໍຄືຕັ້ງແຕ່ເດືອນ 6 ເດືອນ 6 ກາງປີຂອງປີ 2021 ນັ້ນເອງ. ໂດຍນັ້ນກໍແມ່ນຂໍ້ມູນເບື້ອງຕົ້ນເນາະ. ດຽວນີ້ເຮົາກໍຈະເຂົ້າໄປພາຍໃນຖ້ຳເບິ່ງວ່າມັນເປັນຄືແນວໃດ. ເຂົ້າມາທາງໃນນີ້ບໍ່ໄດ້ມືດເນາະ ບັນດາທ່ານ ບໍ່ໄດ້ມືດຫຼາຍ ເພາະວ່າເພິ່ນໄດ້ໃສ່ດອກໄຟໄປແຕ່ລະຈຸດ ແຕ່ລະຈຸດ ແລະກະມີທາງຍ່າງທີ່ສະດວກສະບາຍ ທາງຍ່າງສະດວກສະບາຍ. ຂ້ອຍກຽມໄຟສາຍມາເນາະ ຢ້ານວ່າມັນມືດ ແຕ່ຄວາມຈິງບໍ່ໄດ້ມືດ ບໍ່ໄດ້ມືດຫຼາຍ ເພາະວ່າເພິ່ນໃສ່ດອກໄຟໄປ. ອໍ ນີ້ ຈຸດນີ້ທີ່ເພິ່ນຖ່າຍຮູບຕິດ ນີ້ຈະເປັນລັກສະນະຄືກັນກັບເສົາທຸກຄົນ ເປັນເສົາຕັ້ງຂຶ້ນນີ້ແຫຼະເນາະ ເປັນຄືເສົາ ຄ້າຍໆກັບເສົາ. ເບິ່ງອີກມຸມໜຶ່ງກໍຄ້າຍໆກັບຄົນ ຄ້າຍໆກັບຄົນຢືນຢູ່ ຄືກັນກັບຄົນມາແກະສະຫຼັກໄວ້ເລີຍທຸກຄົນ. ແຕ່ຄວາມຈິງແລ້ວມັນເປັນຫີນປູນທີ່ຍ່ອຍລົງມາແລ້ວມັນເຊັດຕົວເນາະ ມັນແຂງຕົວ. ນີ້ສັງເກດຝາ ຫຼືວ່າຜະໜັງຖ້ຳນີ້ ມັນຈະເປັນລັກສະນະຄ້າຍໆກັບວ່າຍ່ອຍລົງມາຫັ້ນນະທຸກຄົນ ຄືກັນກັບມັນຍ່ອຍລົງມາແລ້ວມັນແຂງໂຕເນາະ. ເປັນຖ້ຳຫີນປູນທຸກຄົນ ເປັນຖ້ຳຫີນປູນ. ນີ້ ໂອ້ ຈຸດນີ້ງາມຫຼາຍ ຈຸດນີ້ງາມເນາະ ຄ້າຍໆກັບນ້ຳຕົກຕາດເລີຍທຸກຄົນ. ມີການຕິດຕັ້ງໄຟເຂົ້າໄປໃນຮູນີ້ ເປັນຮູເປັນໂພງອີກຈຸດໜຶ່ງ. ເພິ່ນໃຫ້ເຂົ້າໄດ້ ແຕ່ວ່າຫ້າມຈັບເນາະ ລະວັງຫົວຕຳໂງ່ນຫີນແດ່ ລະວັງຫົວ. ນີ້ ໂອ້ ຈຸດນີ້ ນີ້ໆໆ ງາມຫຼາຍເນາະທຸກຄົນ. ໂອ້ ປຶບໆ ດຽວຈະຕັ້ງກ້ອງໄວ້ນີ້ ແລ້ວກະລອງມຸດໄປເບິ່ງ. ມາຕ້ອງໄດ້ຖ່າຍຮູບຊະແລ້ວ. ມັນຈະເປັນໂພງນ້ອຍໆອັນໜຶ່ງ ຈຸດນີ້ເນາະ ເພິ່ນຕິດຕັ້ງດອກໄຟໃສ່ ແລ້ວກະແຕ່ລະບ່ອນນີ້ຈະເປັນລັກສະນະຄ້າຍຄືກັນເລີຍ ມັນຈະເປັນຫີນຍ້ອຍລົງມາເນາະ ຄ້າຍໆກັບຫີນຍ້ອຍລົງ ແລະບາງບ່ອນກະມີເປັນເກັດ ເປັນເກັດ ນີ້ທຸກຄົນ ມີເປັນເກັດ ຄ້າຍໆກັບເກັດນີ້ເນາະ ເປັນຄ້າຍໆກັບເກັດເລີຍ ນີ້ ງາມ ງາມ ງາມທຸກຄົນ ງາມຫຼາຍ. ເຮົາຍ່າງໄປຕໍ່ເນາະ ເຮົາຍ່າງໄປຕໍ່ ຫາກະຢູ່ປາກຖ້ຳຊື່ໄດ໋ນີ້. ໂອ້ ຈຸດນີ້ຈະເປັນລັກສະນະເປັນແທ່ງ ຫຼາຍຈຸດເພິ່ນຂຽນໄວ້ວ່າລະວັງມື່ນ ເພາະວ່າຢູ່ໃນຖ້ຳນີ້ມັນຂ້ອນຂ້າງຊຸ່ມ ແລ້ວກະອາກາດເຢັນທຸກຄົນ ອາກາດຈະເຢັນ ແລ້ວຫຼາຍບ່ອນກະມີນ້ຳຍ້ອຍລົງມາເນາະ ນ້ຳຍ້ອຍລົງມາເປັນຈຸດເປັນຈຸດ. ກະດານຂໍ້ມູນບອກໃຫ້ຮູ້ວ່າ ຈຸດນີ້ຄືຈຸດຄູຫາພະຍາເຈຍເນາະ ຄູຫາພະຍາເຈຍ. ເພິ່ນວ່າຈະມີໂງ່ນຫີນ ຫຼືວ່າຫີນປູນທີ່ຍ້ອຍອອກມາແລ້ວ ຄ້າຍໆຄືກັນກັບຫົວພະຍາເຈຍເນາະ ຍື່ນຫົວອອກມາ. ຖ້າວ່າຜູ້ໃດຕາບໍ່ດີຈະບໍ່ເຫັນວ່າຊັ້ນ. ຂ້ອຍນີ້ຄືຊິຕາບໍ່ດີແລ້ວ ເພາະວ່າຊອກແນວໃດກໍບໍ່ເຫັນເນາະ. ເພິ່ນວ່າແສງມັນໜ້ອຍແດ່ ຖ້າຫາກວ່າບໍ່ມີຄົນຊີ້ຈຸດໃຫ້ຈະບໍ່ເຫັນ ເພາະວ່າໂງ່ນຫີນມັນກໍຄ້າຍໆຄືກັນໝົດສ່ວນຫຼາຍເນາະ ແຕ່ວ່າມັນຈະມີມຸມຂອງມັນເບິ່ງເນາະ. ຕໍ່ຈາກນີ້ໄປກໍຈະເປັນແບບທຳມະຊາດແລ້ວທຸກຄົນ.